ສຸຂີຈະເລີນພອນອອກຕົນຍາດໂຍມ ຂໍເຊີນຮ່ວມທ່ຽວງານນະມັດສະການປາສາດຫີນວັດພູ ທາງຄູບາກໍໄດ້ຕົກແຕ່ງສະຖານທີ່ຕ້ອນຮັບສັດທາຍາດໂຍມເປັນທີ່ຮຽບຮ້ອຍສຳເລັດ ເສັດສິ້ນແລ້ວກໍໄດ້ມີໂອກາດໄດ້ຖ່າຍຄລິບໃຫ້ຍາດໂຍມສາທຸຊົນໄດ້ເບິ່ງໄດ້ຊົມສະຖານທີ່ທ່ອງທ່ຽວ ແຂວງຈຳປາສັກ ເມືອງຈຳປາສັກ ພາກໃຕ້ຂອງລາວ. ຄູບາກໍໄດ້ຖ່າຍສະຖານທີ່ຕ່າງໆ ມາໃຫ້ຍາດໂຍມໄດ້ເບິ່ງໄດ້ຊົມ. ແລະ ແມ່ຂາວແມ່ຊີເພິ່ນກໍໄດ້ຂຶ້ນມາພັກມາເຊົາຫຼາຍ ຄູບາອາຈານທຸກອາດທຸກອົງກໍໄດ້ຂຶ້ນມາຫຼາຍແລ້ວ. ນັກທ່ອງທ່ຽວບໍ່ວ່າຈະເປັນຊາວລາວ ມາແຕ່ໄທແດ່ ແຕ່ຕ່າງຊາດແດ່ ຫຼາຍໆປະເທດ ກໍໄດ້ມາທ່ຽວຊົມສະຖານທີ່ ບ່ອນກາບໄຫວ້ສັກກາລະບູຊາ. ແລະ ວັນມື້ 13 ຄ່ຳແມ່ນຈະມີການສະແດງໃນມື້ເປີດງານ ມີການສະແດງບິນໂດຣນ 500 ລຳ ແລະ ຈະມີຈູດຜູ້ໃຫຍ່ 30 ດອກ ຈະເລີນມາທ່ຽວມາຊົມກັນເດີຍາດໂຍມ. ໄດ້ຂຶ້ນມາກະ ອັນໃດ ຫາກໃຜໄດ້ຂຶ້ນມາກະມາຜູກແຂນນຳຄູບາອາຈານຢູ່ທາງພາກເທິງກໍໄດ້ເດີ ສາລາເທິງສະຖານທີ່. ນີ້ຈະໄດ້ວິວຄວາມໄວ ເພາະວ່າມັນຫຼາຍໆ ມັນຫຼາຍນາທີຫຼາຍ ກໍໄດ້ປັບຄວາມໄວໜ້ອຍໜຶ່ງ. ໄດ້ມາກັບອາຈານຂຽວ ຍ່າງໄວໆ ໄດ້ຕິເນາະ ເວົ້າຖ່າຍຄລິບຫຼາຍນະ ເພິ່ນຖ່າຍຄລິບຫຼາຍ ຖ່າຍແຕ່ທາງອື່ນບໍ່ຖ່າຍເອົາເພິ່ນ ເພິ່ນວ່າກໍໄດ້ຖ່າຍເອົາເພິ່ນນຳ. ໄປຍ່າງລົງໄປດຸມ ບາດດອຍແປດໜ່ວຍ ຍາດໂຍມກໍໄດ້ໃສ່ບາດ ກໍໄດ້ແວ່ທັກທາຍສະບາຍດີຄູບາ ເພິ່ນໄດ້ມາແຕ່ວັດຫຼວງນະຄອນປາກເຊ. ໄດ້ຫາຍຫຼຽນບາດ ເພື່ອຕ້ອນຮັບຍາດໂຍມທັງໃກ້ທັງໄກມາບິນທະບາດ. ມາໄດ້ 3-4 ວັນແລ້ວເດ້ ເພິ່ນວ່າມາກະກຽມ. ທາງອາຈານຂຽວກໍຊວນລົງໄປດຸມ ເບິ່ງສະຖານທີ່ຢູ່ເບື້ອງລຸ່ມ. ຄູບາກະເປັນມືກ້ອງໃຫ້ເພິ່ນ. ສ່ວນຫຼາຍຊິບໍ່ມີຄູບາໃນຮູບດອກ ໃນພາບດອກ ເພາະວ່າຄູບາເປັນຜູ້ຖ່າຍກ້ອງ. ສະຖານທີ່ທາງແຂວງເພິ່ນໄດ້ຕົກແຕ່ງໃຫ້ເປັນວົງຊາວ. ຄົນເລີ່ມມີແດ່ ມື້ວານນີ້ຄົນບໍ່ຄ່ອຍຫຼາຍປານໃດ ມື້ນີ້ຄົນເລີ່ມຫຼາຍ. ອາຈານແກ້ວນະ ໄປ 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 ໄປເບິ່ງເຂົາຊ້ອມສິລະປະຢູ່ລຸ່ມຫັ້ນນະ ໄອ້ນ້ຳຕິດກົ້ນມັນຕອດໆໄປ. ພວກນ້ອງໆນັກຮຽນມາຊ້ອມສິລະປະ ເພື່ອການສະແດງໃນມື້ 13 ຄ່ຳ. ທີ່ຈິງກະເປັນພາບທີ່ວ່າຖ່າຍພາບຊ້າເດ້ ພໍດີມັນຄວາມຍາວມັນຍາວຫຼາຍ ກະເລີຍປັບເປັນເພີ່ມຄວາມໄວ. ຫຼັງຈາກນັ້ນແລ້ວກະໄດ້ພາກັນຂຶ້ນ ພາກັນລໍຂຶ້ນຄືນ. ກັບຂຶ້ນມາ ງາມ ສະຖານທີ່ເພິ່ນຕົກແຕ່ງກະງາມ ສວຍງາມພໍສົມຄວນ. ກາງຄືນເດີ ພາບງາມເຈົ້າ. ມື້ໜ້າຄູບາຈະຖ່າຍວິດີໂອພາບກາງຄືນ ໃຫ້ຍາດໂຍມທີ່ບໍ່ໄດ້ມາ ແລະທີ່ມາກະກົດໄລກົດແຊແດ່ເດີ. ເສົາເຊປີນີ້ເພິ່ນກະຕັ້ງເກືອບເບິດທຸກເສົາເດ້ ແຄມທາງຕ່າງ ເປັນທຳມະຊາດ ພາບທຳມະຊາດ ພາບງາມ. ແລ້ວກໍມາກະຮອດຮູບປັ້ນເຈົ້າກົມມະທາ ບ່ອນທີ່ຊາວພຸດທະສາສະໜາສານິກະຊົນມາກາບໄຫວ້ວິງວອນສິ່ງສັກສິດປົກປ້ອງຄຸ້ມຄອງ. ຢູ່ດີມີແຮງ ຊື້ໄດ້ຂາຍໝານ ຂໍໂຊກຂໍລາບ ຈານຂຽວເພິ່ນເປັນມືກ້ອງໃຫ້ ໄດ້ພາບນຳເພິ່ນໜ້ອຍໜຶ່ງ. ຂຶ້ນບັນໄດ ຂຶ້ນແຂ່ງກັບເຈົ້ານ້ອຍ ມີເຈົ້ານ້ອຍ ເຈົ້ານ້ອຍລາວອ້ວນບໍ່ໄຫວເດ້ແມ່ເອີຍ ລາວມາກັບໂຍມແມ່ລາວ. ຍ່າງຂຶ້ນບັນໄດກະຫອບໜຶ່ງ ຫອບເມື່ອຍ. ການຊື້ທານະຂັນ ເຖິງວ່າອົງກະສັດໄທເນາະ ກະສັດກະໂດເຈົ້າ ເພິ່ນໄດ້ທານຍັງມາອາສະໄນໂດນກີ ໄດ້ບໍລິຈາກໃຫ້ແກ່ເຈົ້າ ກໍໄດ້ ເຈົ້າຜູ້ເພິ່ນຂໍ ກາບມາສູ່ສາລາອົງທຳ ບຸນກຸສົນຊ່ວຍໃຫ້ສອງແມ່ປາດຖະໜາເດີ ສາທຸໂມທະນາ ສ້າງເພິ່ນກໍໄດ້ທາສີ ບຸນຮັກສາ ບຸນກຸສົນຊ່ວຍໃຫ້ສອງແມ່ ຕ້ອນຮັບສັດທາຍາດໂຍມໄປນຳ ທາງພໍ່ແມ່ຄູອາຈານຈະເລີນພອນເດີຍາດໂຍມ ໄປທາງໄກ ຮ່ວມໜ້າທານ ໄດ້ເລີນພອນຂຶ້ນມາພາກເທິງ ເພື່ອກາບໄຫວ້ສັກກາລະບູຊາ ບຸນກະສິນຳປົກປັກຮັກສາ ບໍ່ວ່າຊິໄປທາງໃດມາໃສ ສິ່ງສັກສິດ ເນາະ ໄປທາງໃກ້ມາທາງໄກ ເຈົ້າອົງແສນ ຫຼືວ່າໄປທາງໃດໆກະແລ້ວແຕ່ເນາະ ບຸນ ຈະເລີນພອນ ນີ້ກະສິນຳຕິດຕາມ ສາທຸ.